ໂອ້ ນີ້ແຫຼະນ້ອງປາຈີນ ເຄີຍເຫັນແລ້ວບໍ່ບັດນີ້ນະ? ເຫັນຄັ້ງແລກບໍ່? ແມ່ນ. ກັນວ່າເບິ່ງໃນຄລິບ ແລະນ້ອງປາຈີນເຄີຍເຫັນບໍ່ຄລິບນ້ອງໂອ? ນ້ອງເພິ່ນເປັນ FC ເຈົ້າ. ຫຼັງຈາກທີ່ພານ້ອງໂອແວະມາຢ້ຽມຢາມທາງນ້ອງປາຈີນ ເພິ່ນກະຈະມາອັບເດດງານໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກກ່ອນ. ເຊິ່ງມາມື້ນີ້ ປາໂທ້ ມຸງແລ້ວລຽບຮ້ອຍເນາະ ເຫຼືອແຕ່ໃສ່ແປ້ນລົມເນາະພີ່ນ້ອງ ເພາະວ່າມັນຍັງບໍ່ມີເງິນຊື້ແປ້ນລົມມາໃສ່ເນາະ. ຄືແປ້ນລົມນີ້ກະຫົກແຜ່ນເນາະພີ່ນ້ອງເນາະ ແລ້ວກະສິ່ງທີ່ຍັງຂາດຕອນນີ້ນະ ເປັນແຮ່ ແລ້ວກະຊາຍ ແລ້ວກະປູນເນາະພີ່ນ້ອງ ແລ້ວກະເຫຼັກຫັ້ນແຫຼະ. ກະຄືເຫຼັກນີ້ຈະເອົາມາເທຄານໂຕນີ້ແຫຼະນີ້ ເທຄານທັບຫົວວົງກົບເນາະ. ກະແຮ່ກະຈະຊື້ມາເທພື້ນນີ້ແຫຼະ ເຫຼັກນີ້ກະເອົາມາເທໂຕນີ້ແດ່ ເພາະວ່າມັນຕ່ຳຫັ້ນນະ. ປູນນີ້ກະ ໂອ້ ຫຼາຍເຕີບຢູ່ໃດ໋ ບ່າວແອນຄິດວ່າ ທັງເທພື້ນທັງສາບນີ້ ບໍ່ແມ່ນເບິດເປັນໂຕນພຸ້ນບໍ່? ສິ່ງທີ່ຍັງຂາດກະຖືວ່າຍັງຫຼາຍຢ່າງຢູ່ໃດ໋ ມື້ນີ້ນະ. ເອົາ ພີ່ນ້ອງເອີຍ ຕອນນີ້ກະມາຮອດມາເຖິງບ້ານນ້ອງປາຈີນເພິ່ນເປັນທີ່ລຽບຮ້ອຍເນາະ. ເຊິ່ງແມ່ນວ່າເຂົ້າມາຕອນນີ້ກະ ປໍ ມຸງແລ້ວແຫຼະ ໄວຂະໜາດເລີຍພີ່ນ້ອງເອີຍ. ກະພໍດີວ່າຫຼັງຈາກທີ່ມາແຕ່ທຳບຸນ ກະພໍດີວ່າພານ້ອງໂອເພິ່ນມາແວະມາຢ້ຽມມາຢາມທາງນ້ອງປາຈີນເພິ່ນນີ້ແຫຼະ. ເອົາ ສະບາຍດີ. ໄປຫຼິ້ນນຳນ້ອງເພິ່ນ. ເອົ້າ ຄືບໍ່ກ້າໄປອັນນີ້? ໄປ ໄປພຸ້ນ ໄປຫຼິ້ນນຳນ້ອງເພິ່ນ ໄປ. ໄປນັ່ງຢູ່ພຸ້ນ ເຂົ້າໄປນັ່ງຫຼິ້ນນຳນ້ອງເພິ່ນພຸ້ນ. ໄປເບິ່ງດູ ຮູ້ຈັກກັນໄວ້ ມາຫຼິ້ນມາທ່ຽວນຳນ້ອງເພິ່ນເດ້. ມາພີ້ ເຂົ້າມາພີ້. ຄືໄວແທ້ອັນນີ້ນະ. ຮະ ປາໂທ້ ເອົາ ສະບາຍດີ. ໄປມຸງຕອນໃດນີ້ ຄືໄວວາແທ້ນີ້ນະ? ຮະ ມຸງວານນີ້ ມຸງກາງຄືນເລີຍ. ເກືອບຄ່ຳ ເກືອບຄ່ຳເລີຍ. ແມ່ນ. ພໍດີວ່າພາທາງອ້າຍເພິ່ນມາທຳບຸນ ແລ້ວກະພາມານ້ອງປາຈີນເລີຍ. ໂອ້ ນີ້ແຫຼະນ້ອງປາຈີນ ເຄີຍເຫັນແລ້ວບໍ່ບັດນີ້ນະ? ເຫັນຄັ້ງແລກບໍ່? ແມ່ນ. ກັນວ່າເບິ່ງໃນຄລິບ ແລະນ້ອງປາຈີນເຄີຍເຫັນບໍ່ຄລິບນ້ອງໂອ? ນ້ອງເພິ່ນເປັນ FC ເຈົ້າ. ບໍ່ໄດ້ເຄີຍເບິ່ງຄລິບເລີຍ. ເຫັນເດ້. ນ້ອງປາຈີນເພິ່ນເບິ່ງເບິດ. ໄວອີ່ຫຼີເພິ່ນເຮັດກໍໄດ້. ມື້ນີ້ພໍ່ຈະໄປວຽກບໍ່? ໄປວຽກ. ໂອ້ ອັນນີ້ຊ່າງບໍ່? ຊ່າງ ຄືວ່າເພິ່ນເຮັດເອງ ບໍ່ໄດ້ຈ້າງເດ້. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງບໍ່ໄດ້ກິນ. ອໍ ຖາມມື້ໃດກໍບໍ່ໄດ້ກິນເຂົ້າ ບໍ່ວ່າຕອນເຊົ້າ ຫຼືວ່າຕອນແລງ. ຢ້ານອ້ວນ ບໍ່ກິນເຂົ້າ. ສ່ວນມາກເພິ່ນລົດຫຸ່ນໄດ້ຊ່ຳນີ້. ຮັກສາຫຸ່ນແມ່ນ ຮັກສາຫຸ່ນ. ນ້ອງໂອກໍອາຍນ້ອງປາຈີນ ນ້ອງປາຈີນກໍອາຍນ້ອງໂອ ບາດນີ້ ອາຍໃຫ້ນັ່ງ ກະມາແວະມາທ່ຽວນຳກັນຊື່ໆ ມາຫຼິ້ນ ເພາະວ່າອ້າຍຫາກະພາເພິ່ນມາແຕ່ທຳບຸນເດ້ ຢູ່ພະທາດອີຫັງນີ້ ກໍເລີຍແວ່ມາອັບເດດງານໃຫ້ FC ເບິ່ງຫັ້ນແຫຼະ ວ່າໄປຮອດໃສຮອດໃສ. ນີ້ແຫຼະເຮືອນນ້ອງປາຈີນກັບນ້ອງໂອ ນີ້ເດ້ເຮືອນເພິ່ນ. ເປັນຈັ່ງໃດ? ກໍເປັນເຮືອນ ຈັກປີແລ້ວນ້ອງປາຈີນ? ເຈົ້ານະ 15 14 15 15 ປີ. ນ້ອງໂອພັດ 25 ຢ່າບອກວ່າ 16 ປີນ້ອງໂອ. ອາຍຸມັນເປັນ ຫ່າງກັນ 10 ປີ. ເປັນພຽງຕົວເລກອາຍຸນະ. ນີ້ເດ້ ໄດ້ເປັນນ້ອງກັນກໍໄດ້ເນາະ. ແມ່ນ ກໍແວະມາຫຼິ້ນມາທ່ຽວນຳກັນ ບໍ່ແມ່ນວ່າ ຂ້ອຍມາຫາເຈົ້າ ຂ້ອຍວ່າຈັ່ງຊັ້ນຊີ້ ບໍ່ແມ່ນ ຕ່າງມາອັບເດດງານຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າດຽວຊິອັບເດດງານໃຫ້ເພິ່ນກ່ອນ ດຽວໃຫ້ທາງສາວໄລເພິ່ນຖາມນ້ອງປາຈີນຖ້າເນາະ. ເອົາ ກໍຖືວ່າຕອນນີ້ນະ ສິ່ງທີ່ຂາດເຫຼືອນະ ເປັນແຮ່ກັບຊາຍເດີພີ່ນ້ອງ ແຮ່ຊາຍ ແລ້ວກະເປັນປູນ ເປັນປູນ ແລ້ວກະເປັນວົງກົບບານປະຕູຫັ້ນແຫຼະເນາະ. ສິ່ງທີ່ຍັງຂາດເຫຼືອ ນີ້ແຫຼະ ພໍໄວອີ່ຫຼີ. ຖືວ່າມຸງເຮັດຈົວຈ້ານແຮງອີ່ຫຼີຊ່າງນີ້ເນາະ. ໂອ້ໂທ້ ໄວໆໆ ພີ່ນ້ອງເອີຍ ເພິ່ນເຮັດເອງເລີຍ ມຸງເອງເລີຍ. ເອົາ ຖືວ່າງາມໆ ບາດນີ້ກໍ່ກະເກືອບໆແລ້ວເລີຍ. ພີ້ ທາງຍາຍວັນ ເອົາ ສະບາຍດີ. ໄວແທ້ອັນນີ້ນະ ບໍ່ ວ່າໄປລັກເຮັດຍາມໃດອັນນີ້ນະ? ມຸງກະແລ້ວ ພີ່ນ້ອງເອີຍ ກໍ່ກະຫຼາຍໆແລ້ວບາດນີ້ ເຫຼືອແຕ່ສາບບາດນີ້ພີ່ນ້ອງ. ເຫຼືອແຕ່ສາບ. ວົງກົບອີ່ຫຍັງນີ້ຖືວ່າຕັ້ງແລ້ວລຽບຮ້ອຍ. ໄວເນາະຊ່າງ. ພໍ່ນ້ອງປາຈີນໄປວຽກບໍ່ມື້ນີ້ນະ? ມີຫຍັງອັນນີ້ນະ? ແນວຕັ້ງອັນນີ້ວົງກົບ. ຢ້ານມັນລົ້ມໄປພຸ້ນບໍ່? ກໍເລີຍເອົາອັນນີ້ຖ່ວງໄວ້. ປ້າ ແນວນີ້ກໍມີເນາະ. ຖືວ່າໄວເນາະ. ໄວພໍສົມຄວນ. ອັນນີ້ຈະເປັນຫີນພີ່ນ້ອງເອີຍ ຫີນຍັງໜ້ອຍໜຶ່ງ ກໍບໍ່ຮູ້ວ່າຊິພໍບໍ່ຫັ້ນນະ. ບ່າວແອນຄິດວ່າໜ້າຈະບໍ່ພໍດອກ. ເພິ່ນກຳລັງເລີ່ມກໍ່ແລ້ວ. ມຸງແລ້ວຕອນຈັກໂມງອັນນີ້ນະ? ຈັກວັນ 5 ໂມງນີ້ບໍ່? ເພິ່ນເອົາມາແລ້ວກໍພາກັນລຸຍເລີຍ. ເຮັດແບບຈວດຈາດເລີຍນະພີ່ນ້ອງເອີຍ. ມ້າກໍນ້ອຍອີ່ຫຼີເນາະ. ໂອ້ ມ້ານ້ອຍ ອັນນີ້ບໍ່ແມ່ນມ້າໃຫຍ່. ມື້ແລງນີ້ໄດ້ເທຫົວວົງກົບເດ້ນີ້ເນາະ. ຄິດວ່າໄດ໋. ທັງມຸງແລະກະທັງກໍ່ນຳແດ່ມື້ຄືນນີ້ ແປດແຜ່ນພໍດີເລີຍເນາະ ແບບບໍ່ໄດ້ເຫຼືອເລີຍ. ເຫຼືອເລີຍ. ມີແຕ່ ຍັງແຕ່ໃສ່ແປ້ນລົມ ເພາະວ່າ ລົມ ໃສ່ແປ້ນລົມ. ເພາະວ່າຍັງບໍ່ທັນໃສ່ແປ້ນລົມຫັ້ນນະພີ່ນ້ອງ. ແປ້ນລົມກະເຮົາຢືນຢູ່ລຸ່ມກະໃສ່ໄດ້ເນາະ ໃສ່ໄດ້ ເພາະມັນບໍ່ໄດ້ສູງຫັ້ນນະ. ນີ້ເລີຍ ເພາະວ່າເຫຼືອໃສ່ແປ້ນລົມເນາະພີ່ນ້ອງເນາະ ເພາະວ່າງົບເຮົາມັນເບິດກ່ອນຫັ້ນນະພີ່ນ້ອງ. ແປ້ນລົມກະຍັງບໍ່ໄດ້ໃສ່ ແປ້ນລົມດ້ານນີ້ ດ້ານນີ້ ທຸກດ້ານຫັ້ນແຫຼະ ເວົ້າງ່າຍກະຖືວ່າຍັງບໍ່ທັນໃສ່ຈັກດ້ານ. ຖືວ່າພຸ້ນແຫຼະ ບັດມີງົບພຸ້ນແຫຼະເນາະພີ່ນ້ອງເນາະ ຈັ່ງຊື້ມາໃສ່ ເວົ້າງ່າຍໆກະໄດ້. ຄືປູນນີ້ກະບໍ່ໄດ້ມີເດ້ພີ່ນ້ອງເອີຍ ປູນ ແຮ່ ຊາຍ ບໍ່ໄດ້ມີ. ນີ້ແຫຼະ ປູນເພິ່ນກະເບິດເທົ່ານີ້ແຫຼະເນາະ. ປູນກະບໍ່ມີ ແຮ່ກະບໍ່ມີ ຊາຍກະບໍ່ມີຕອນນີ້ນະ. ຖືວ່າເພິ່ນຊື້ມາແຕ່ໃສ? ເພິ່ນກວາດເອົາໃນນີ້ ຊາຍນີ້ເດ້ ນີ້ ຊາຍນະກວາດເອົາໃນນີ້ ນີ້ ນີ້ ໂອ້ ນີ້ເດ້ ຊາຍທີ່ບ່ອນເພິ່ນເອົາໃນນີ້. ໂອ້ ເບິດຄັກອີ່ຫຼີເນາະອັນນີ້. ເອົານອນຂ້າງໃນບໍ່ມີກ້ອນຫຍັງ. ນີ້ດິນຊາຍພີ່ນ້ອງເອີຍ ດິນຊາຍເບິດຄັກແລ້ວ ຈົນກວາດເອົາໃນນີ້ເນາະ. ກໍບ່ອນປະສົມປູນກັບຊຳໄຊລໍເລີຍ. ຄັກອີ່ຫຼີເນາະ. ຖືວ່າຕົວນັ້ນປະໃຫ້ມັນແຂງຊະກ່ອນບໍ່ ຈັ່ງກໍ່ຂຶ້ນ ປະໃຫ້ມັນຕິດກ່ອນ. ເຮົາກໍເອົາໃສ່ມື້ເຊົ້ານີ້ເດ້. ຕອກຕະປູຢູ່ຕິບ່ອນໄມ້ຫະ? ຕອກແລ້ວ. ບໍ່ຕອກຫາມັນງ່າຍບຶ້ມລົງເດ້ເນາະ. ໃກ້ເພິ່ນບໍ່ຈັກມານະ ຕາຫງາຍຫຼັງແທ້. ມາຢູ່. ບໍ່ໄດ້ໃຫຍ່ໃດ໋ພີ່ນ້ອງເອີຍ ຫ້ອງມານີ້ 3 ແມັດ ໄປຫັ້ນ 6 ແມັດ ຖືວ່ານ້ອຍໆໜຶ່ງດອກ. ເຮືອນຊານເພິ່ນກໍໄດ້ ເຮັດພໍໄດ້ຢູ່ໄດ້ເຊົາໄປກ່ອນ. ຈັນຊ່າງຫງາຍຫຼັງເດ້ພີ່ນ້ອງເອີຍ ຖືວ່າບລັອກປຽກເນາະ ບລັອກປຽກມັນບໍ່ຢາກຈັບໃດ ນັ້ນແຫ້ງ. ຖ້າບລັອກແຫ້ງມັນຈະກໍ່ແລ້ວມັນຈັບເລີຍ ອັນນີ້ເພື່ອມັນຊິແຫ້ງຫັ້ນນະ ມັນບໍ່ຄ່ອຍດູດອັນປູນເດ້ຈ້ະພີ່ນ້ອງ. ໃສ່ເຫຼັກບ່ອນທີ່ເທຄານບໍ່ນັ້ນນະ? ບໍ່ມີສະຫວັນເຈາະເນາະ. ຖ້າພໍ່ນ້ອງປາຈີນມາ ຜູ້ບ່າວຈັ່ງເທ ຫຼືວ່າເຈົ້າເທກ່ອນເລີຍນີ້? ໂອ້ ຖ້າມາແລ້ວນີ້ຍັງບໍ່ທັນແຫຼະ. ມັນແຫ້ງກ່ອນ ກໍຖ້າເພິ່ນເນາະ. ແລ້ວຢູ່ດອກສອງຄານນີ້ເນາະ. ແລ້ວສອງຄານນີ້ແລ້ວກໍກໍ່ພີ້ບັດນີ້. ບິ່ງເອົາເດີພີ່ນ້ອງເອີຍ. ບັດນີ້ບ່າວແອນໂຟກັສແຕ່ມ້າເພິ່ນ. ຄືວ່າພໍ່ນ້ອງປາຈີນໄປວຽກມື້ນີ້ ເພິ່ນໃຫ້ຫຼານເພິ່ນມາກໍ່ແທນ. ເພິ່ນກຳລັງສຽບເຫຼັກໄວ້ເທຄານ. ບັດຂ້າງນີ້ຄືບໍ່ສຽບຊະ? ຂ້າງນີ້ຄືບໍ່ສຽບຊະ? ໂຕນີ້ ລືມເນາະ. ຂ້າງໜ້າກໍບໍ່ໄດ້ສຽບເດ້ ຂ້າງໜ້າກໍໄດ້ເດ້. ຢູ່ໃນບໍ່ມີບ່ອນມັດເຫຼັກເດ້ນະ. ຖືວ່າຍັງຂາດນີ້ ເຫຼັກກໍຍັງຂາດໄດ໋ພີ່ນ້ອງເອີຍ. ເຫຼັກນີ້ກໍຍັງຂາດຕອນນີ້ນະ ປູນກໍຂາດ. ກະແຮ່ນະກໍມີຢູ່ເລັກໆນ້ອຍໆ ແຕ່ວ່າດິນຊາຍນີ້ກໍຂາດຄືກັນເນາະ. ເອົາ ພີ່ນ້ອງ ກໍຖືວ່າເບິ່ງເພິ່ນກໍ່ໄປເລື້ອຍໆເນາະ. ຖືວ່າຫຼັງຈາກທີ່ເພິ່ນກໍ່ແລ້ວນີ້ ເພິ່ນກໍຈະຢຸດກ່ອນເນາະພີ່ນ້ອງ ເພາະວ່າເຫຼັກມັນກໍເບິດນະ ເຫຼັກກໍເບິດ. ແລ້ວທີນີ້ປູນກໍເບິດ ຊາຍກໍເບິດ ເຫຼືອແຕ່ຫີນນີ້ແຫຼະ ນີ້ຫີນນີ້ຍັງໜ້ອຍໜຶ່ງເນາະ. ເຫຼືອແຕ່ຫີນພີ່ນ້ອງເອີຍ. ແປ້ນລົມນີ້ກໍຍັງບໍ່ມີເນາະ. ແປ້ນລົມມັນກໍຖືກແຜ່ນລະແສນພຸ້ນແຫຼະພີ່ນ້ອງເອີຍ. ມັນກໍຖືກຢູ່ຈັກແຜ່ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຜ່ນ ຫົກແຜ່ນນີ້ກໍ 600,000 ເນາະ. ຫົກແຜ່ນ 600,000 ພີ່ນ້ອງເອີຍ ຖືວ່າແພງ ຄ່ອນຂ້າງຈະແພງຫຼາຍ ໄມ້ນີ້ກໍໄດ້. ຖ້າວ່າໂບກນີ້ກໍ ຫ້ວຍ ນອກໃນນີ້ກໍເບິດຫຼາຍເຕີບຢູ່ພີ່ນ້ອງເອີຍ. ລວມທັງເທພື້ນນີ້ ບໍ່ແມ່ນເປັນໂຕນພຸ້ນບໍ່ປູນ? ບໍ່ແມ່ນເປັນໂຕນພຸ້ນບໍ່ປູນເນາະ? ຖ້າທີ່ບ່າວແອນຄິດວ່າເປັນໂຕນພຸ້ນແຫຼະພີ່ນ້ອງເອີຍ. ຖືວ່າບໍ່ແມ່ນຊິເບິດໜ້ອຍໆເດ້. ຖ້າວ່າເຮົາໂບກນີ້ກໍໄດ້. ໄປເກັບມາແທ້ເຫຼັກນ້ອຍໆມາສຽບນະ. ເຕີ ພີ່ນ້ອງເອີຍ ສ້າງບ້ານອຸປະກອນບໍ່ຄົບນີ້ກໍຄ່ອນຂ້າງຈະລຳບາກເດ້. ເຫຼັກເທຄານໂຕນີ້ກໍຍັງບໍ່ມີເນາະ. ເຫຼັກເທຄານທັບຫົວວົງກົບນີ້ແຫຼະພີ່ນ້ອງ ກໍຖືວ່າຍັງບໍ່ມີ. ເທຄານທາງໜ້າກໍບໍ່ມີ. ຖືວ່າຍັງຫຼາຍຢູ່ ຍັງຫຼາຍຢູ່ພີ່ນ້ອງ. ເບິ່ງກັນໄປເລື້ອຍໆນີ້ແຫຼະ ວ່າເຮັດຮອດໃສຮອດໃສ. ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໄປເລື້ອຍໆ ກໍໜ້າຊິແລ້ວຫັ້ນນະ. ຖ້າວ່າເຮົາບໍ່ມີງົບໄປຕໍ່ກໍສ່ຳເຮັດໄດ້ນີ້ແຫຼະພີ່ນ້ອງເອີຍ. ເຮັດ ຄ່ອຍເຮັດຄ່ອຍໄປ ເຮັດໄປເລື້ອຍໆ. ເຮັດເທື່ອລະເລັກເທື່ອລະໜ້ອຍ. ເພິ່ນກໍຖືວ່າສູ້ຊົນພໍ່ນ້ອງປາຈີນເນາະ. ແຕ່ວ່ານີ້ເປັນຫຼານເພິ່ນເດີພີ່ນ້ອງ ບໍ່ແມ່ນພໍ່ນ້ອງປາຈີນດອກ. ຖືວ່າກໍ່ໄປ ຄ່ອຍກໍ່ ຄ່ອຍເຮັດ ຄ່ອຍທຳໄປເລື້ອຍໆ ນີ້ແຫຼະ. ເປັນລົມກໍເອົາມາໃສ່ນີ້ເນາະ. ໃຊ້ແຕ່ໂຕຄອບມັນ ເພິ່ນບໍ່ໄດ້ເອົາມາໃຫ້ບໍ່? ແຕ່ວ່າຕ້ອງໃສ່ເປັນລົມສາກ່ອນເນາະ. ໂອ້ ໃສ່ເປັນລົມສາກ່ອນ ຈຶ່ງໃສ່ໂຕຄອບໄດ້. ພີ້ເດ ໂຕຄອບມັນ. ນີ້ແຫຼະພີ່ນ້ອງເອີຍ ໂຕຂອບຂ້າງມັນ ນີ້ ເພິ່ນໄລ່ລາຄາດຽວກັນ ສອງແຜ່ນອັນນີ້ກະແຜ່ນລະ 500 ກະຖືຢູ່ ຖືກຢູ່ ແຜ່ນລະ 500 ກວ່າບາດເນາະ ເພາະມັນ 4 ແມັດ 20 ຫັ້ນນະ ແຜ່ນລະ 400 ກວ່າບາດ ພີ່ນ້ອງ 400 ກວ່າບາດ ເວົ້າຜິດວ່າອັນນີ້ກໍໄດ້. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ມື້ນີ້ກໍຫຼັງຈາກທີ່ພານ້ອງໂອເພິ່ນມາທຳບຸນ ກໍພໍດີວ່າລ່ວງມາບ້ານຂອງນ້ອງປາຈີນເພິ່ນເລີຍເນາະ ກໍຄືສິ່ງທີ່ຍັງຂາດຕອນນີ້ກໍມີປະເພດປູນແດ່ ແລ້ວກໍເຫຼັກແດ່ ຊາຍແດ່ເນາະ ຖືວ່າຍັງບໍ່ມີ ແຕ່ວ່າຫີນນີ້ກໍມີໜ້ອຍໜຶ່ງເນາະພີ່ນ້ອງເນາະ ມັນກໍບໍ່ພໍດອກ ເພິ່ນເທຄານເລັກໆນ້ອຍໆແຖວນີ້ກໍເບິດພຸ້ນແຫຼະ ກໍຄືຊາຍກໍເພິ່ນກວາດເອົາໃນນີ້ແຫຼະນີ້ ນີ້ເດ້ ກວາດເອົາໃນນີ້ໜ້ອຍໜຶ່ງເນາະ ເພາະວ່າມັນບໍ່ມີງົບຊື້ເດ້ ກໍລໍຟັງເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນຕໍ່ໄປເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍບ່າວແອນກໍຈະຂໍໂຕຈົບຄລິບກ່ອນເດີພີ່ນ້ອງເດີ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນກໍຈັ່ງວ່າກັນໃໝ່ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.